ບາຍດີຕອນແລງທຸກຄົນ. ເຮົາອອກມາດ້ານຫຼັງຊາງຈຽງເລີຍນີ້ ແປງກ້ອງ. ໄປໄດ້ລະ. ໂອ້ ລົດກຳລັງອອກມາທຸກຄົນ. ສະບາຍດີຕອນແລງ ພາເລາະມື້ນີ້ນະ ພາເລາະເຂດຊາງຈຽງ. ຢູ່ທາງໜ້າເຮົານີ້ມີນັ້ນເດ້ທຸກຄົນ ມີອັນນ່າ ຂ້າງຫຼັງໄປພຸ້ນກໍມີຄືກັນ ຢູ່ທາງນັ້ນ ໄປທາງຊ້າງສາມຫົວທາງນັ້ນນະ ມີຢູ່ບ່ອນບ້ານອັນນ່າ ອຸໂມງນີ້ ແລ້ວກໍບ້ານຂຸນຕາ ແລ້ວກໍເຂດຊ້າງສາມຫົວ ມີສາມຕຶກໃຫຍ່ໆທີ່ກຳລັງສ້າງຢູ່ພຸ້ນນະ. ນີ້ເຂົ້າທາງໃນເມືອງທາງນັ້ນນະ ທາງນີ້ໄປສະໜາມບິນວັດໄຕ. ຢູ່ທາງໜ້າເຮົານີ້ຈະມີອັນນ່າ ຕຶກທີ່ເຂົາເຈົ້າກຳລັງເຮັດນະ ດຽວຊິພາໄປເບິ່ງ. ເຮັດໃໝ່ ຕອນນັ້ນມັນເປັນຮ້ານອາຫານ ບາດນີ້ລະມີອັນນ່າ ນາຍທຶນເຂົາເຈົ້າມາເຮັດແລ້ວທຸກຄົນ ມີອັນນ່າ ຄົນຈີນເຂົາເຈົ້າມາເຊົ່າເຮັດແລ້ວ ໜ້າຈະເປັນຕຶກອາຄານສູງແຫຼະ. ນີ້ເບື້ອງອັນນ່າ ຂວາມືເຮົານີ້ກໍ ໂອ້ຍ ໄປໃສນະ ນີ້ຢູ່ນີ້ຕົວໜຶ່ງເນາະ ນີ້ກຳລັງເຮັດ. ໂອ້ຍ ໄປໃສ? ຮະ? ໄປປາກທາງ ປາກທາງ ຕັດຜົມ. ເອີ ບໍ່ໄປອະ ຮະ? 35 ພັນ. ເອົາ ຢູ່ນີ້ໄຟແດງແລ້ວກ້ຽວໄປຮະ ຢູ່ນີ້ 50 ພັນ. ແມ່ນ ແລ້ວມີປ້າຍແດງໆຢູ່ຫັ້ນດອກ. ລ້ຽວໄປໄກບໍ່? ບໍ່ໄກ ປະມານ 2 ຫຼັກນີ້ແຫຼະ. 2 ຫຼັກ? ເອີ. ໂອ້ ຫຼັກປາຍບໍ່ຮອດ 2 ຫຼັກ ປະມານຫຼັກ 5 ນີ້ບໍ່ ຫຼັກເຄິ່ງນີ້ແຫຼະ. ກາຍປ້ຳນ້ຳມັນ ປຕທ ໄປບໍ່? ບໍ່ຮອດ ໃກ້ໆນະ ກາຍຮ້ານເຝີອັນນັ້ນໄປແລ້ວຊິສົ່ງຕຳແໜ່ງ. ຮະ? ບໍ່ ບໍ່ຮອດຊ້ຳ ບໍ່ຮອດຮ້ານປີ້ງແບ້. ຍັງບໍ່ເລີກວຽກຫວາ? ອໍ ໂອເຄ ໄປກ່ອນເລີຍ ເຂົາຊິໄປຖ່າຍນີ້. ເຂົາເຈົ້າເຮັດຢູ່ນີ້ອີກຕຶກໜຶ່ງເລີຍ. ເອີ ລາວຍັງບໍ່ເລີກວຽກເລີຍ. ນີ້ຢູ່ນີ້ຮ້ານເຂົ້າຈີ່ທຸກຄົນເອີຍ ເບື້ອງຂວາມືນີ້ ຮ້ານເຂົ້າຈີ່ດັງ ມີຄົນເຂົ້າເຕັມນີ້. ທີ່ບັງເອີນເຈີໝູ່ຜູ້ເຮົາໄປນຳລາວໄປນັ້ນນະທຸກຄົນ ໄປວັດໜອງຄຳແສນນະ. ນີ້ເຮົາຊິມາຖ່າຍທາງໜ້ານີ້ທຸກຄົນ ນີ້ເຂົາອ້ອມສັງກະສີແລ້ວເດ້ນີ້. ດຽວຊິປົດກ້ອງອອກກ່ອນ ປົດກ້ອງອອກຄໍກັນ. ຕອນນີ້ເຮົາເອົາຂໍ້ໃສ່ຄໍເນາະ. ຢູ່ບ່ອນນີ້ ໃນເບື້ອງອັນນ່າຂວາມື ເຈົ້າເຮັດແບບນີ້ແລ້ວເປັນກຳແພງແລ້ວ ຄົນມາເຊົ່າແລ້ວນີ້ ນີ້ກຳລັງເຮັດແລ້ວເດ້ນີ້. ໂອ້ ລົດຈົກເຂົາເຈົ້າກຳລັງເຮັດ ກຳລັງແປງຢູ່ນະ. ແຕ່ກ່ອນເປັນຮ້ານອາຫານເນາະ. ເອີ ບັດນີ້ຄົນລົດຈົກເຮັດຢູ່ໃນແລ້ວ ຕວດໆແລ້ວ. ເອີ ຂຶ້ນມາເລື້ອຍໆ ຕຶກອາຄານ. ໄປຕັດຜົມຕໍ່ທຸກຄົນ. ເຈົ້າເຮັດສ້າງຫຍັງມາຢູ່ແລ້ວເດ້ນີ້. ໜ້າຈະເປັນຕຶກອາຄານສູງເດີທຸກຄົນນີ້. ເອົາເບິ່ງນີ້ ຢູ່ທາງໜ້າເຮົາຄືດຽວນີ້ ເບື້ອງຊ້າຍມືຢູ່ຕອນນີ້ນີ້. ກຳລັງເຮັດຂຶ້ນມາສູງແລ້ວຕອນນີ້ກໍໄດ້ນະ. ນີ້ເຂດບ້ານວັດໄຕທົ່ງ. ນີ້ເບື້ອງຊ້າຍມືເຮົານີ້ ເປັນໂຄງເຫຼັກເດ້ ເຂົາເຈົ້າເຮັດໂຄງເຫຼັກ. ໂອ້ ສູງຢູ່ເດ້ ເຂົາຕໍ່ໆຂຶ້ນແລ້ວຈຶ່ງໃສ່ເນາະ. ນີ້ເຫັນບໍ່ ໂຄງເຫຼັກໃຫຍ່ແບບນີ້. ໂອ້ ຫຼາຍຊັ້ນຢູ່ເດີທຸກຄົນນີ້ນະ. ໄວເນາະ ທ ຖ້າເຮັດໂຄງເຫຼັກແລ້ວລະ ເຮັດໂຄງເຫຼັກແລ້ວ ແລ້ວກໍກໍ່ ເຈົ້າຈະໃຊ້ເປັນຫຍັງກໍ ອັນນ່າ ດິນຈີ່ ອັນກ້ອນຂາວໆ ເຮົາເວົ້າ ອັນເຂົາໃສ່ລົດພ່ວງລົດຫຍັງມານະ. ໃສ່ລົດພ່ວງລົດຫຍັງມາ ແລ້ວກໍເອົາມາກໍ່ນະ. ຂຶ້ນມາອີກແລ້ວ ໂອ້ ຜູ້ສາວຂີ້ເຫຍື້ອມາຖິ້ມ. ຂຶ້ນມາອີກແລ້ວ ຕຶກອາຄານສູງ. ທາງໜ້າກໍຢ້ານແມ່ນເດ້ທຸກຄົນ ໃນບ່ອນນີ້ ນີ້ມີຢູ່ໃນ ມີເຂດຢູ່ໃນ. ຊິພາເບິ່ງ ອັນນີ້ມັນເຂົ້າບ່ອນໃດມາ? ໜ້າຈະແມ່ນເຂົ້າບ່ອນເຮົາໄປສຸດແລ້ວຕິ. ດຽວຊິພາເຂົ້າໄປເບິ່ງກ່ອນ ຫຼືວ່າເຂົ້າເບື້ອງນັ້ນມາວະ? ເຮົາໜ້າຈະເຂົ້າເບື້ອງນີ້ເນາະ. ມີຫ້ອມເຂົ້າ ດຽວພາເຂົ້າໄປເບິ່ງ. ມີເຂດຍົກຢູ່ໃນ ໜ້າຈະມີຕຶກຢູ່ໃນຂຶ້ນອີກເດ້ທຸກຄົນ. ທາງໜ້າ ອັນນີ້ຈະເປັນເຂດບ້ານໜອງສະໂນຄຳ. ເຮົາໄປມື້ນັ້ນມັນມີດິນວ່າງຢູ່ໃນຫັ້ນເດ້. ດຽວຊິໄປເບິ່ງ ຕ້ອງແມ່ນດິນບ່ອນຫັ້ນແຫຼະ ມີເສົາເຄນຫັ້ນ. ເຂດບ້ານໜອງສະໂນຄຳ ຂຶ້ນເລື້ອຍໆນະທຸກຄົນ. ຕຶກອາຄານສູງນະ ຖືວ່າການເຂົ້າມາຂອງ ອັນນ່າ ນັກລົງທຶນ ນັກອັນນີ້ນີ້ ໂອ້ ຖືວ່າດີຫຼາຍທຸກຄົນ. ເຂດບ້ານໜອງສະໂນຄຳ ເຂົ້າບ່ອນໃດ ມັນມີທາງຫ້ອມເທິງເຂົ້າຢູ່ບ່ອນໃດເນາະ. ຕົວນີ້ເຂົ້າຫ້ອງແຖວ ເຂົ້າບ່ອນລົດ ລົດນັ້ນຖອຍເຂົ້າເຮືອນເຂົາເຈົ້າໄດ້ບໍ່? ເຂົ້າຫ້ອມທາງໜ້າພຸ້ນ ອັນນີ້ກໍຫ້ອງແຖວ. ມີຫ້ອມໜຶ່ງໄປຫ້ອມນີ້ບໍ່? ເອີ ຫ້ອມນີ້ແຫຼະ ແມ່ນແຫຼະ. ນີ້ມັນເປັນເຂດຍົກຢູ່ໃນນະ. ໂອ້ ມັນຕ້ອງເຂົ້າເບື້ອງນັ້ນພຸ້ນມາຕິບໍ່? ເຮົາເຫັນເຄນຕັ້ງຢູ່ຫັ້ນ ຫຼືວ່າເສົາເຄນໂຕເກົ່າໂຕນັ້ນ. ມີດິນວ່າງ ມີດິນເດ້ ມີ ຕ້ອງມີຂຶ້ນນີ້ເລີຍທຸກຄົນເນາະ. ເບື້ອງນີ້ເປັນບ່ອນເຂົາເຈາະເສົາເຂັມ. ນ້ຳໂຫງ ເຂົາເຈົ້າຕິດປ້າຍຂາຍຢູ່ນີ້ຫຼາຍ ດິນວ່າງເລີຍເນາະ. ໂອ້ ໜ້າຈະຂຶ້ນຢູ່ແຖວນີ້ອີກເດີທຸກຄົນເດີ. ນີ້ທາງໜ້ານີ້ບໍ່ ຕັ້ງປຸງຈຶ່ງ. ໂອ້ ຫ້ອມນີ້ໄປບໍ່ໄດ້ຕິ ນ້ຳເລິກ. ຕັນທາງໜ້າເຮົານະຕິ ລຸຍລ້າງລົດ. ໂອ້ ນ້ຳມັນໂຮງຢູ່ນີ້ເນາະ. ໂອ້ ໃນທາງໜ້າເຮົານີ້ບ່ອນເຄນ. ດຽວກັບລະ. ລ້າງຕີນລົດ ຕ່າງມາລ້າງຕີນລົດ ລຸຍນ້ຳມານີ້. ໂອ້ ອັນນີ້ນ້ຳໂຫງ. ລ້າງຕີນລົດຂອງແທ້. ຂຶ້ນເລື້ອຍໆ ໜ້າຈະຂຶ້ນຫັ້ນອີກເລີຍທຸກຄົນເອີຍ ຕຶກອາຄານສູງຫັ້ນນະ. ໂອ້ ນີ້ເຈົ້ານັ້ນ. ໄປໃສ່ນ້ຳມັນກ່ອນເດີ ຊິເອົາໄປໃສ່ນ້ຳມັນ. ຂຶ້ນຫັ້ນອີກແນ່ນອນທຸກຄົນເອີຍ ລໍຕິດຕາມ ດຽວອັບເດດໃຫ້ເບິ່ງເດີ. ຂຶ້ນມາເລື້ອຍໆ ປ່ຽນແບບ ໄວຂະໜາດ. ອາທິດໜຶ່ງບໍ່ມານີ້ ມາເບິ່ງນີ້ປ່ຽນແປງໄປແລ້ວ ວ່າໄວ. ແອບໄປທາງນີ້ເລີຍ ຈະເຂົ້າທາງໜ້ານີ້ ເຂົ້າບົນລົດ ເຂົ້າທາງໜ້າເຮົາ. ຜູ້ສາວຂັບກອກໆ ກໍມີເດ້ທຸກຄົນເອີຍ. ເດ້ ຢູ່ໃນມັນຈະຂຶ້ນອີກຕຶກໜຶ່ງ ແມ່ນແທ້ໆເນາະທຸກຄົນເອີຍ. ເສົາເຄນຕຶງໆ ບ່ອນເຮົາເຂົ້າໄປເມື່ອກີ້. ດີທຸກຄົນ ເວີຍ ມາເຫັນເສົາຂຶ້ນມັນບໍ່ດີ ບໍ່ແມ່ນເດ້ ດີ ຕຶກມັນຈະໄດ້ຂຶ້ນຫຼາຍໆ. ຄືອັນນ່າ ແມ່ນຫຍັງເກາະ ເຮົາໄປຂຶ້ນບ່ອນໃດຈຸດສູງນະ ຢູ່ໃນວຽງຈັນ ແລ້ວເຮົາຫຼຽວມາເຂດຊັ່ງຈຽງນີ້ນະ ເຮົາຈະເຫັນອັນນ່າ ຕຶກທີ່ອັນນ່າ ກຳລັງຂຶ້ນນີ້ຫຼາຍເລີຍແຫຼະ. ຢູ່ບ່ອນນີ້ກໍແມ່ນເດ້ ນີ້ບ່ອນນີ້ ໂອ້ ຈະຂຶ້ນນີ້ອີກເດ້ນີ້ ຄົນລະເຈົ້າເດ້ ຕຶກສູງໆ ເຈົ້າໜຶ່ງ ຢູ່ບ່ອນນີ້ເຈົ້າໜຶ່ງ. ອໍ ຂຶ້ນມາເລື້ອຍໆ ນີ້ກຳລັງເຮັດຢູ່ ກຳລັງຈະເຈາະເສົາເຂັມ. ເຂດບ້ານໜອງສະໂນຄຳ. ເປັນສິ່ງທີ່ດີເນາະທຸກຄົນ. ເຈົ້າກໍຕິດປ້າຍຂາຍຈັ່ງຫຼາຍໆ ດິນວອກດິນວ່າງ. ທຶນຈີນທີ່ເຂົ້າມາບ້ານເຮົານີ້ແມ່ນຫຼາຍສຸດເລີຍ. ເຂດນີ້ນີ້ອີກບໍ່ດົນລະ ມັນຊິມີຕຶກສູງຂຶ້ນມາເລື້ອຍໆແຫຼະ ປົ່ງຂຶ້ນເລື້ອຍໆນະ ປານອັນນ່າ ປານໜໍ່ໄມ້ນະ. ຢູ່ນຳນີ້ກໍຄົນຈີນເຊົ່າຢູ່ກໍຫຼາຍ ໃນຫ້ອງແຖວນີ້. ຂາຍ ຕິດປ້າຍຂາຍຫຼາຍເນາະແຖວນີ້. ເປັນເຮືອນຢູ່ ຖ້າມີເຮືອນທາງຂ້າງຂາຍ ແລ້ວກໍຢາກຂາຍອອກນຳດຽວເດ້ ບໍ່ມີໃຜບັງຄັບດອກ. ແຕ່ເຂົາເຮັດສູງກວ່າເຮົາແລ້ວບໍ່ຢາກຢູ່ລະ ຄືເຮົາເວົ້າເລື້ອຍໆຫັ້ນແຫຼະ ຈະຊ້ອນຂຶ້ນ ຊ້ອນຂຶ້ນ ຊ້ອນຂຶ້ນ ຕຶກສູງຂຶ້ນ ສູງຂຶ້ນ. ບ່ອນທາງໜ້ານີ້ກໍແລ້ວຫຼາຍແລ້ວ ເຫັນບໍ່ ປະມານນັ້ນລະ. ເຮົາເຮັດຕ່ຳໃຫ້ບໍ່ຢາກຢູ່ເດ້ ບາດນີ້ເຮືອນຕ່ຳນະ ເຂົາສູງມາແລ້ວ. ໂອ້ ນີ້ໄວລຸ້ນຢູ່ນີ້ຫຼາຍ ພະນັກງານເຂົາເຈົ້າເຮັດວຽກຢູ່ແຖວນີ້. ທຸກຄົນເຫັນບໍ່ ບັນຍາກາດແຖວນີ້ ສຸດຍອດ ຂຶ້ນໄວມາກ ແລ້ວສູງປຶ້ງດຶງຂຶ້ນມາແບບນີ້ເລີຍ ໄວນະເຂົາເຈົ້າ ແປັບດຽວ. ໂອ້ຍ ລົມເລິງພັງລັງຂຶ້ນມາ ຫຼາຍເລີຍ. ນີ້ພາເລາະອັບເດດເຂດຊັ່ງຈຽງເນາະ ເຂດເສດຖະກິດຄົນຈີນໃນວຽງຈັນ. ຕຶກອາຄານສູງເຮົາເຫັນໄດ້ຂຶ້ນມາເລື້ອຍໆ. ເປັນໂຮງແຮມໄປ ພາເບິ່ງພາທົ່ວ. ສຸຍຈິງ ວຽງຈັນ. ຈັກຊັ້ນນີ້ ໜຶ່ງ ສອງ ສອງ ສີ່ ຫົກ ແປດ ໂອ້ 10 ຊັ້ນ. ສູງເຄິ່ງເບິ່ງເລີຍເນາະ. ຄັກຫຼາຍ ຄັກຫຼາຍ. ອັນເຂົາເຈົ້າເຮັດຄອນກຣີດ ເສົາຄອນກຣີດ ເຈາະເສົາເຂັມນີ້ມັນຕຶກສູງ ແມ່ນມາດຕະຖານ. ບາງບ່ອນນະ ເຂົາເຈົ້າໃສ່ເຫຼັກ ແຕ່ບໍ່ຮູ້ວ່າມາດຕະຖານມັນເປັນແບບໃດ ແບບໃດ. ຄົນຈີນຢູ່ນີ້ ເປັນກຸ່ມ ເປັນກຸ່ມຢືນ. ເຊົ່າເບິ່ງເດ້ ດິນດອນຕອນຫຍ້າບ່ອນໃດວ່າງນີ້ ເຂົາເຈົ້າໄປສຶກສາເບິ່ງໂລດ ເປັນຈັ່ງໃດ ເປັນຈັ່ງໃດ ຂາຍສ່ຳໃດ ຕີລາຄາໃສ່ບ່ອນໃດ ບ່ອນໃດ ແລ້ວເຊົ່າ ຊອກຄົນມາເຊົ່າມາເຮັດກໍມີ. ນີ້ແຫຼະ ເປັນປະມານນີ້ທຸກຄົນ. ບາງຄົນເຂົາເຈົ້າກໍຊອກໃຫ້ຄົນອື່ນມາເຮັດ ແບບເປັນນາຍໜ້າຊອກແມ່ນຫຍັງ ດິນບໍ່ ແມ່ນຫຍັງປະມານນີ້ຫັ້ນນະ ຄວາມໝາຍ. ບາງຄົນເຂົາເຈົ້າກໍຊອກເອງເຫັນເອງ, ບາງຄົນກໍຄົນອື່ນຊອກໃຫ້, ບາງຄົນບໍ່ເຄີຍມາ ເຂົາເຈົ້າກໍສຶກສານຳຜູ້ທີ່ເຄີຍມາ ອີ່ຫຍັງປະມານນີ້ ເຈົ້າເຮັດ. ມັນຈະເປັນແບບ ຄືວ່າແຫຼະ ເກີດຂຶ້ນເລື້ອຍໆ. ທຸລະກິດເຂົາເຈົ້າຢູ່ແຖວນີ້ນີ້ ໂອ້ ຕັ້ງແຕ່ອັນນ່າ ນ້ອຍຈົນຫາໃຫຍ່. ຄົນລາວເຮົາມາຫາເງິນນຳເຂົານີ້ກໍຫຼາຍ ເຮັດລາຍການນຳເຂົາເຈົ້າ ເຮັດວຽກເຮັດງານ. ຍາມຢູ່ໂຮງແຮມບາງບ່ອນນີ້ ເຂົາເຈົ້າຈະ ອັນນ່າ ໃຫ້ນຸ່ງເສື້ອ ອັນນ່າ ຕຳຫຼວດ ລປພ ພະນັກງານຮັກສາຄວາມປອດໄພນະ ເປັນຊຸດຈີນນະ. ໜ້າຈະບໍ່ແມ່ນຊຸດຕຳຫຼວດ ໜ້າຈະເປັນຊຸດ ອັນນ່າ ຮັກສາຄວາມປອດໄພ ແມ່ນຫຍັງປະມານນີ້ນະ ເປັນຊຸດຂອງຈີນ. ມັນມີຫຼາຍບໍລິສັດນະຄັບ ບໍລິສັດຮັກສາຄວາມປອດໄພ ມີບໍລິສັດລາວເຮົາແດ່ ບໍລິສັດ ອັນນ່າ ຈີນແດ່ ຄົນດຽວ ຢູ່ບໍລິສັດ ລປພ ຮັກ ອັນນ່າ ຊຸດສີຟ້າຫັ້ນ ກໍມີຈີນຫຸ້ນສ່ວນຄືກັນ. ຫຼາຍຢ່າງ ອາຫານຄົນຈີນ ມາເປີດຮ້ານອາຫານມາຫຍັງ ເຂົາເຈົ້າກໍມີເງິນ ຄ້າຂາຍຢູ່ບ້ານເຮົາ. ໃສ່ນ້ຳມັນກ່ອນທຸກຄົນ ນ້ຳມັນເຮົາຊິໝົດແລ້ວນີ້. ໃສ່ນ້ຳມັນແລ້ວຊິໄປຕັດຜົມ. ໂອ້ ລົດຫຼາຍຕອນແລງມາ ບໍ່ວ່າຈະໄປຈຸດໃດເຈໃດ ນະຄອນຫຼວງວຽງຈັນນີ້ ລົດນັບມື້ຫຼາຍຂຶ້ນ. ໃສ່ 50 ນີ້. ໂອເຄ. ຮ້ານໄອ້ຕອກໄອຕິມກໍມີ. ເອົາ ກະເຈເຮົາໃສ່ຖົງໂສ້ງສອງ. ໄປຕັດຜົມຕໍ່ທຸກຄົນບາດນີ້. ໂອ້ ລົດຫຼາຍແທ້ວ່າ. ໂອ້ ຫຼາຍຂະໜາດເລີຍ. ໂອ້ ນ້ຳມັນເຮົາຂຶ້ນເຕັມຖັງເລີຍທຸກຄົນບາດນີ້. ໄປເລາະຕໍ່ເນາະ ໄປຕັດຜົມກ່ອນ. ຄັນເຂົາເຈົ້າໃສ່ໄຟແດງຫັ້ນແລ້ວ ໂຕນີ້ມັນບໍ່ຕິດເດ້ທຸກຄົນ ບ່ອນນີ້ນະ ລົດຈະບໍ່ມາຊ້ອນຢູ່ບ່ອນນີ້ ເພາະວ່າລົດມັນຂັ້ນໄຟແດງເດ້ ລົດມັນຈະຂັ້ນ ຂັ້ນ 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 ມັນຈະປ່ອຍໄປເປັນຊຸດເປັນຊຸດ. ຄັນບໍ່ມີໄຟແດງ ລົດມັນຈະລ່ວງ ລ່ວງ ລ່ວງດຽວໄປເລີຍ ແລ້ວກໍໄປຊ້ອນ ຊ້ອນ ຊ້ອນ ຊ້ອນດຽວຢູ່. ມີໄຟແດງໄຟຂຽວ ມັນຈະປ່ອຍເປັນຊຸດເປັນຊຸດໄປ ລົດມັນຈະບໍ່ໄປຊ້ອນດຽວຫຼາຍ. ແຕ່ລະມື້ເຂົ້າມາບ່ອນນີ້ ໂອ້ ຕິດ ແຕ່ບໍ່ຮູ້ແຫຼະ ມື້ນີ້ມັນວັນເສົາເດ້ເນາະ. ມື້ນີ້ເປັນວັນທີ 1 ເດືອນ 8 ເດີທຸກຄົນເດີ 2026. ມື້ນີ້ລົດເຂົາເຈົ້າພັກວຽກພັກການຫຼາຍ. ລົດອັນນີ້ຂ້າງໜ້າເຮົາເປັນລົດຊັກແຫ້ງ ລົດຄົນຈີນ ລົດບໍລິສັດຄົນຈີນຄືກັນ. ບໍ່ແອບໄປ ລົດຫຼາຍ ທາງນ້ອຍ. ລ້ຽວຊ້າຍເດ້ ເຮົາຊິໄປຕັດຜົມ. ປາກທາງຂ້າງໜ້າເຮົາໄປ ໂອ້ ຖ້າເບິ່ງຊ້າຍມືເພິ່ນທາງໜ້າ. ຕຶກອາຄານຢູ່ແຖວນີ້ກໍຂຶ້ນເລື້ອຍໆ ຖະໜົນສີທອງນີ້ ຍາວຈົນໄປຮອດເຂດໜອງແຕ່ງພຸ້ນແຫຼະ. ເຮົາຈະຕັດຜົມຢູ່ທາງໜ້ານີ້ແຫຼະ ລາວເປີດບໍ່? ໂອ້ ເປີດຢູ່. ລາວຕັດນີ້ ຕັດຜົມກັນ. ໂອເຄ ຕັດຜົມຮຽບຮ້ອຍ ໄປຕໍ່ບາດນີ້. ໂອ້ ລົດຫຼາຍ. ເຂດບ້ານປາກທາງທຸກຄົນ 35,000 ກີບ ເຮົາຕັດຜົມເຈ້ເນາະ. ຖືວ່າຖືກຢູ່ລາວຕັດ ໂອ້ ຊຸດແລ້ວເຮົາໄປຕັດ 50,000. ໂອ້ຍ ໄປບໍ່ໄດ້ ລົດມັນຫົວເດ້. ຍາມແລງມານີ້ລົດສັນຈອນຫຼາຍ ບໍ່ວ່າແຕ່ໃສ ວຸ້ນໆ ວັ່ນໆ. ອັນນີ້ເປັນຖະໜົນສີທອງ. ເບື້ອງຂວາມືເຮົານີ້ກໍມີເຈົ້າກຳລັງເຮັດຄືກັນ ຕຶກອາຄານສູງນະ ຢູ່ບ່ອນນັ້ນນະ. ແຕ່ກ່ອນມັນມີອັນນ່າ ບິກຊີເນາະ ມີຮ້ານບິກຊີນະ ສາຂາບິກຊີນະ ແລ້ວເຂົາເຈົ້າກໍຕໍ່ເສົາເຂັມເສົາຫຍັງ. ໂອ້ ມີໃນຜູ້ສາວມາຊື້ຫຍັງ ໝາກໄມ້. ການສັນຈອນ ແລ້ວຫຼາຍແລ້ວນະ ຕຶກນີ້ກໍໄດ້. ເບິ່ງແຕ່ມັນ ເບິ່ງກ້ອງແລ້ວມັນຖືກບໍ່? ໂອ້ຍ ເຮົາໄປສະຫົວຢູ່ບ່ອນອັນນັ້ນກໍ ຜົມມັນປິວເນາະ ຢູ່ບ່ອນອັນນ່າ ຫ້ອງນ້ອງຊາຍ. ໂອ້ ເຂົາເຈົ້າໃສ່ທຸງແລ້ວນີ້ ໃສ່ທຸງລາວ ທຸງຈີນເນາະ. ໂອ້ ທຸງລາວ ທຸງອັນນ່າ ພັກລາວ ແລ້ວກໍທຸງອັນນ່າ ບໍລິສັດເຂົາເຈົ້າເນາະ. ຖະໜົນເສັ້ນນີ້ລົດເລີ່ມຫຼາຍ ຫຼາຍຂຶ້ນ ຫຼາຍຂຶ້ນແລ້ວ. ເຂດນີ້ມັນມີການພັດທະນາຂຶ້ນມາເລື້ອຍໆນະ ນາຍທຶນມາຢູ່ຂຶ້ນເລື້ອຍໆ ຫຼາຍຂຶ້ນເລື້ອຍໆນະ ຄວາມໝາຍ. ລົດລາງພາຫະນະນີ້ຄັນງາມປານໃດກໍມີ. ໂອ້ ໄປໄວແທ້ລົດກັນ. ຖະໜົນສີທອງ ເບື້ອງຊ້າຍມືນີ້ສອງສາມເຂດກໍແລ້ວຫຼາຍແລ້ວເນາະ. ດຽວມາຮອດນີ້ແລ້ວຊິແວະເຂົ້າໄປອັບເດດໃຫ້ໄດ້ເບິ່ງເລີຍຊະ. ໂອ້ ປີ້ງເປັດດອນແດງນີ້ກໍຄົນຫຼາຍ ລົດຫຼາຍ. ສາຂາໜຶ່ງຢູ່ດອນແດງກໍຫຼາຍ ມາເປີດນີ້ສາຂາສອງກໍຫຼາຍຄືເກົ່າ. ແລ້ວຫຼາຍແລ້ວເດ້ນີ້ ຂຶ້ນມາເລື້ອຍໆ. ແຮງງານທີ່ມາເຮັດວຽກເຮັດງານນຳເຂົາເຈົ້ານີ້ກໍຫຼາຍ ຄົນລາວເຮົານະ ຄົນຕ່າງປະເທດກໍຫຼາຍ. ຕ່າງປະເທດເປັນພະມ້າບໍ ບັງກະລາເທດບໍ. ແນວນີ້ນະ ຫຼາຍເດ້. ມາບັງກະລາເທດ ປາກິສຖານ ປາກິສຖານກໍຫຼາຍ. ອັບເດດກໍປະມານນີ້ຊະ ອອກໄປແລ້ວ. ໂອ້ ວັນນີ້ຍັງເປັນໜອງນີ້ກໍຢູ່ບໍ່ດົນແລ້ວເດີ້ ທາງນັ້ນສອງສາມເຂດຫຼາຍ. ແປັບດຽວເຂົາເຈົ້າເຮັດ ແປັບດຽວສູງຂຶ້ນຈົນເບິ່ງຕັ້ງວັງໂລດແຫຼະ. ອັບເດດການປ່ຽນແປງ ການພັດທະນາຢູ່ບ້ານເຮົາທຸກຄົນ. ໃຫ້ໄດ້ເບິ່ງຍາມແລງບ້ານເຮົາ. ໜ້າຈະເປັນຫ້ອງການເຂົາເດ້ນີ້ ເບິ່ງຊ້າຍມືນີ້ນະ. ທາງຫຼັງຈະເປັນອັນນ່າ ໂຊນຂອງນັ້ນເຂົາ. ທາງໜ້າກໍເຮັດເບຕົງເຂົ້າໄປເດ້ ທາງໜ້າ ເຈົ້າເຮັດເບຕົງເຂົ້າໄປໃໝ່. ຄົນມາ ໂອ້ ທາງໃນຫັ້ນເດີ. ໄປໄວເນາະ. ໂອ້ ໄປລ້າງຫົວເຮົາກ່ອນທຸກຄົນ ມັນມີຜົມເດ້. ເຂົ້າໄປເບິ່ງໃນເດ້ ວົນລົດເຂົ້າໄປ ເຂົ້າໄປອັບເດດເບິ່ງບໍ່. ເດີນທາງເລາະເຂົ້າເບິ່ງ. ຂາຍຂອງຢູ່ຂອງກິນແບບນີ້ກໍຫຼາຍ. ໂອ້ ລົດມາຫຼາຍຮະ. ໂຮງແຮມຊິນສ້າງສາກົນ. ທາງໃນເຂົາເຈົ້າກຳລັງມີການກໍ່ສ້າງຕຶກສູງໃຫຍ່ເດ້ ທາງໃນກໍໄດ້ ຍາວມາທີ່ເຮັດໃໝ່ຂະຫຍາຍອອກມາ. ຊິນສ້າງສາກົນ ຂະຫຍາຍໄປທາງຫຼັງພຸ້ນອີກເນາະ. ມີຊຸບເປີມາເກັດນຳ ຄົບເລີຍ ເຂົ້າມາໃນນີ້ ອັນຢູ່ອັນກິນ ຮ້ານອາຫານຢູ່ໃນໂຕເລີຍນະ ມີຊຸບເປີມາເກັດຢູ່ໃນໂຕເລີຍ ສາມຕຶກໃຫຍ່ໆຂອງເຂົາເຈົ້ານີ້. ຂາຍໜໍ່ໄມ້ຢູ່ຕາມແຄມທາງເລີຍຄົນຈີນ. ເຂົ້າໄປເບິ່ງອ້ອມທາງໃນນີ້ບໍ່? ຕະຫຼາດອັນນ່າ ປາກທາງນີ້ ສອດເອົາເບິ່ງນັ້ນບໍ່? ຕະຫຼາດໄດ້ຢູ່ໃນ ເຂດທາງໜ້າມັນກໍມີຢູ່ນັ້ນ ການເຂົ້ານີ້ ປາກທາງຮ່ອມ 2. ສອດເອົາຕະຫຼາດໂຊກດີ ສອດເອົາໄປນະ ອັບເດດທຸກຄົນເລີຍ. ອັບເດດພາເບິ່ງພາຊົມ. ແຖວນີ້ນີ້ຢູ່ບໍ່ດົນກໍເຕັມນີ້. ໂອ້ ຕະຫຼາດນີ້ເຂົາເຈົ້າມາເຮັດອັນນີ້ຢູ່ນີ້ແລ້ວເດ້ນີ້. ໂອ້ ນີ້ໜ້າຈະເປັນຂອງຄົນ ເຊົ່າເດ້ ຕົວນີ້ ຕົວນີ້ ນີ້ຄົນຈີນເຂົາເຈົ້າມາເຊົ່າເດ້. ໂອ້ ນີ້ແລນມາກເລີ່ມມາ. ເປັນຮ້ານແບບນີ້ເລີຍ ອາຫານຈີນ ແປກໆ ກິນເມື່ອຍ ເຮົານອນ ເປັນຮ້ານອາຫານ ເຕັມໝົດແລ້ວເດ້ເນາະ ຕະຫຼາດໂຊກດີ. ມັນຍັງບໍ່ເຕັມເນາະ ຍັງມີວ່າງຫຼາຍຢູ່. ໂອ້ ຫັ້ນນີ້ເຫັນຜູ້ສາວງາມເລີຍຢູ່ຫັ້ນ. ມີແຕ່ຈີນແຫຼະຫຼໍ່ຢູ່ແຖວນີ້ຫຼາຍ. ໂອ້ ຜູ້ສາວຢູ່ທາງໃດ? ຫຼາຍເນາະ ຄົນຈີນຢູ່ແຖວນີ້. ມາເລື້ອຍໆ ມີມາເລື້ອຍໆ. ເຂົາເຈົ້າກໍໄປຊື້ເຄື່ອງຕະຫຼາດອອກມາ. ຫ້ອງແຖວຕົວນີ້ກໍໄດ້ຄົນຫຼາຍເດ້ ທາງໜ້າເຮົານີ້. ເຮົາກໍເຄີຍເຂົ້າໄປເລາະຫຼາຍເທື່ອແລ້ວ. ເຂົາໄປຊື້ແນວຢູ່ແນວກິນຢູ່ຕະຫຼາດ ຕົວເມື່ອກີ້ຫັ້ນມານີ້ກໍຫຼາຍ. ຍາວເຂົ້າໄປໃນພຸ້ນ ໃນຫ້ອງແຖວຫັ້ນ. ພົນລະເມືອງຄົນຈີນນີ້ເຂົ້າມາຢູ່ບ້ານເຮົານີ້ນັບມື້ຫຼາຍຂຶ້ນທຸກຄົນ. ຄົນລາວເຮົາເຊື້ອສາຍຈີນນີ້ນັບມື້ຊິຫຼາຍຂຶ້ນຄືກັນ. ເພາະວ່າເຮົາສັງເກດເຫັນນີ້ ເຂົ້າຫ້ອງນີ້ ຫ້ອງນີ້ນະ ເຮົາສັງເກດເຫັນນີ້ ຄົນອັນນ່າ ຄົນຈີນຜູ້ຊາຍນີ້ ເຂົາເຈົ້າມາເອົາເມຍຄົນລາວນີ້ຫຼາຍທີ່ສຸດເລີຍ. ແຕ່ວ່າຜູ້ຍິງມາເອົາຜົວຄົນອັນນ່າ ລາວເຮົານີ້ນະ ໜ້ອຍ ບໍ່ເຫັນ ເກືອບວ່າບໍ່ມີເລີຍ. ການແຕ່ງດອງລະຫວ່າງລາວກັບຈີນນີ້ນະ ແຕ່ວ່າໄທບໍ ລາວນີ້ຍັງສະເໝີດຽວເດ້. ໄທກັບລາວນີ້ຍັງແບບຢູ່ສູສີດຽວຫັ້ນນະ. ແຕ່ອັນດັບຫຼາຍກໍຊິແມ່ນອັນນ່າ ຜູ້ຊາຍໄທມາເອົາຄົນລາວນີ້ໜ້າຈະຫຼາຍກວ່າບໍ. ແຕ່ຜູ້ຍິງໄທເອົາຄົນລາວນີ້ໜ້າຈະໜ້ອຍ. ແຕ່ວ່າຈີນນີ້ ຄົນຈີນນີ້ ຜູ້ຊາຍມາຫຼາຍອັນດັບຕົ້ນໆເລີຍແຫຼະ. ລົດຂວາມືເຮົາກໍຄືໂຄງການອາພາດເມັນເຂົາເຈົ້າຢູ່ແຖວນີ້. ຂຶ້ນເລື້ອຍໆ ທຸກຄົນ ຜູ້ໃດມີເງິນ ຫຼັງງາມທາງໜ້າ ເຂົາເຈົ້າເຮັດໃຫ້ເຊົ່າ ຄົນເຊົ່າຢູ່ນະ. ຜູ້ໃດມີເງິນນະ ສ້າງອັນນ່າ ຕຶກອາຄານອາພາດເມັນນີ້ໄວ້ໃຫ້ເຂົາເຈົ້າເຊົ່າກໍ ໂອ້ ເປັນເສື່ອນອນກິນເລີຍ. ປຸກແລ້ວສ້າງແລ້ວລະປະ ຖ້າເກັບເງິນຢ່າງດຽວ. ນີ້ຄືບັນຍາກາດທຸກຄົນ ໃນຍາມແລງ ວຽງຈັນບ້ານເຮົາ ອັບເດດເຂດເສດຖະກິດຄົນຈີນໃນວຽງຈັນ. ມີໄຟແດງເດ້ຕົວນີ້ນະ ເຈົ້າບໍ່ໄດ້ໃສ່ໄຟແດງ ນີ້ຫຍັງບີບແຕຣເທື່ອດຽວ. ຈີນເດ້ ມັນໄປຈອດຕັດໜ້າລົດຄັນສີດຳຫັ້ນ ລົດຄົນຈີນເມື່ອກີ້ນັ້ນຂີ່ລົດຈັກໄຟຟ້າ ຂີ່ໄປແລ້ວມັນຈອດບາດດຽວ ແລ້ວມັນຊິເຂົ້າ ມັນໄດ້ສັນຍານລໍກ່ອນ. ທຳມະດາເຈົ້າຊິລ້ຽວຊ້າຍລ້ຽວຂວາ ຕ້ອງສັນຍານລໍປະມານ 20 ແມັດ ໃຫ້ຜູ້ທາງຫຼັງຮູ້ ແລ້ວເຈົ້າຈຶ່ງລ້ຽວ. ນີ້ໄປຈອດປຶບລ້ຽວປັບ. ໂອ້ຍ ບາງຄົນເຂົາເຈົ້າບໍ່ລໍເດ້ ເຂົາຕຳ. ໂອ້ ເລາະ ຍັງບໍ່ເລີກຫວາ? ໂອ້ ລົດໄຟຟ້າສາມລໍ້ ຍັງບໍ່ເລີກຫວາ? ຮະ ຄັນໜຶ່ງເທົ່າໃດ? ສິບເທົ່າໃດ? ສິບເທົ່າໃດ? 13 ລ້ານ. ອັນນີ້ປະກອບໃຫ້ໃຜ? ຂາຍຫວາ? ໂອ້ ໄປລ້າງຫົວກ່ອນ ຕັດຜົມມາເມື່ອກີ້. ຮະ? ຕົ້ມໄກ່. ໂອ້ຍ ກິນຕົ້ມໄກ່ຍັງບໍ່ທັນ ກິ ໂອ້ຍ ມາກົບຂາຂ້ອຍໄດ໋. ໂອ້ ນີ້ເຂົາເຈົ້າປູອັນນີ້ ໂອ້ ຫ້ອງເຂົາເຈົ້າເຊົ່າ ຫ້ອງພະນັກງານ. ຮະ? ເລາະຢູ່ນີ້ແຫຼະ ຕັດຜົມແລ້ວສະ ຊິມາສະຫົວ. ໂອ້ ເຟຣມນອນຫວາ? ຢູ່ໃສ ຢູ່ໃນຫວາ? ຈະອີ ເຫັນຫຍັງ? ທຳອະໄລ? ໂອ້ ຕົກໃຈອີກ. ບໍ່ເຄີຍ ບໍ່ເຫັນຕົວນັ້ນມັນໄຫ້. ເອົາ ໄຫ້ແລ້ວ ໄຫ້ແລ້ວ ມັນຢ້ານ. ອ້າວ ບໍ່ໄດ້ເຫັນດົນແລ້ວຕິ. ໂອ້ ນ້ຳນີ້ເຕັມແລ້ວເຫລອ? ປາທິໂທ ມີປາບໍ່? ອັນນັ້ນແມ່ນຫຍັງ ໄກ່ຫວາ? ເອົາໄກ່ແມ່ເອົາໃຫ້ແຫຼະ. ເດ້ ໄກ່ອັນນີ້ເດ້ ນີ້ໄກ່. ໂອ້ ບໍ່ມີປາຫວານີ້? ເອົ້າ ອັນນີ້ກິນບໍ່ໄດ້ຫວາ? ຕົວນີ້ບໍ່ແມ່ນພັນກິນໄດ້ຫວາ? ຈັກ ບໍ່ຮູ້ນະ ເພາະວ່າຕົວໃດກິນໄດ້ບໍ່ກິນໄດ້. ເຫັນເຂົາເຈົ້າກິນຢູ່ຕິກຕັອກ. ໂອ້ ມີປາໄດ້ບອນເບັດໆຢູ່ນີ້. ໂອ້ ອ້ອຍມັນບໍ່ຕາຍບໍ່? ນ້ຳມັນຖ້ວມແບບນັ້ນ. ໂອ້ ປະມານນີ້ກ່ອນ ປະມານນີ້ກ່ອນ. ເອົາ ທຸກຄົນ ບັດນີ້ສະຫົວແລ້ວລະ ອອກໄປເລາະຕໍ່ເນາະ. ໂອ້ຍ ຮ້ານຄ້າຂາຍເຄື່ອງຂາຍຂອງ ເຊເວັ່ນ ໂຕນັ້ນເຂົາເຈົ້າຂາຍຜັກ. ໂອ້ ໄວລຸ້ນນະ. ການສັນຈອນໃນວັນເສົາທຸກຄົນ ປະມານນີ້ແຫຼະ ເຂດປາກທາງດົງນາທອງ ເຂດນີ້ດົງນາທອງລະ. ເຮົາເປີດຄລິບມາແຕ່ທາງເຂດຊັງກ້ຽງພຸ້ນ ຈົນມາຮອດພີ້ລະ. ວ້າ ລົດຍັງມາຕະຫຼອດເນາະ. ເຂົ້າໄປໃນໄດ້ແລ້ວບໍ່? ໂຕນີ້ວ່າໂຕນັ້ນ ໂອ້ ເຂົາເຈົ້າເຮັດທາງໃໝ່ແລ້ວ ດຽວເຂົ້າໄປເບິ່ງ. ໂອ້ ບໍ່ແມ່ນອ້ອມນີ້ ອ້ອມຕໍ່ໄປພຸ້ນ. ອະນາໄມໃໝ່ເດ້ ເພື່ອແນວຫຍ້າຫຍັງທາງຍ່າງ. ແຕ່ບໍລິສັດເຂົາເຈົ້ານີ້ອະນາໄມບໍ່ນີ້? ຂີ້ດິນເຕັມເລີຍນີ້ ມັນໄຫຼມາຊອດນີ້. ເຂົ້າຮ່ອມນີ້ ເຮົາວ່າຊິເຂົ້າຮ່ອມ ຂວາທາງພວກນັ້ນເດ້ ວນລົດອອກມາ ໜ້າຈະເຂົ້າໄປໄດ້ ໄປຊອດອອກເບື້ອງອັນຮ່ອງນ້ຳພຸ້ນແຫຼະ. ດຽວຊິພາຜ່ານເຂົ້າໄປເບິ່ງ. ມື້ນັ້ນເຮົາຊິເຂົ້າໄປແລ້ວມັນອັນນັ້ນ ມັນອັນນ່າ ເປື້ອນຫຼາຍຫັ້ນນະ. ເຫັນເຂົາເຈົ້າອອກມາ ມັນໜ້າຈະບໍ່ເປື້ອນຫຼາຍ. ລົດກໍຫຼຽວຫຼາຍເນາະ ລົດ ຂະໜາດວັນເສົາເດ້ ລົດຍັງທ່ຽວຫຼາຍ ວຸ່ນວັນ ວຸ່ນວັນ. ຂ້າມໄດ້ຢູ່ ລົດຊິມາຫຼາຍແທ້ບໍ່? ໂອ້ ຊອດເອົາຮ້ານອາຫານທາງໜ້າພຸ້ນເດ້. ໂອ້ ເຂົາເຈົ້າເອົາດິນມາໃສ່ເນາະ ຕອນນັ້ນເປັນອັນ ເຮົາວ່າຊິເຂົ້າໄປ ເຂົ້າບໍ່ໄດ້. ອັນນີ້ເຂົາເຈົ້າເອົາດິນມາໃສ່. ໂອ້ ນີ້ເປັນດິນວ່າງເລີຍເດ້ແຖວນີ້ ວ່າງກໍອີກບໍ່ດົນແລ້ວນະທຸກຄົນເອີຍ. ອີກບໍ່ດົນກໍຊິບໍ່ວ່າງແລ້ວເດ້. ແຖວນີ້ເປັນໜອງເປັນຫຍັງຢູ່. ໂອ້ໂຫ ໂຫດແທ້ວ່າ ໄປໄດ້ຢູ່ບໍ່? ຊອດອອກເຂດບ້ານທາງໜ້າໄດ້ຢູ່ ເຂົາເຈົ້າໄປຢູ່. ໂອ້ ມີໜອງເນາະແຖວນີ້ ມີຜັກບົ້ງຜັກຫຍັງເວີຍ. ມັນເປັນໜອງເດ້ນີ້ ມັນຕ່ຳ ຍາມຝົນມາກໍເປັນແບບນີ້ແຫຼະ. ໄປທາງໃດ ໂອ້ ມີຕົວປາອີກ. ບໍ່ເລິກຕິບໍ? ໄປທາງກາງໜ້າຈະບໍ່ເລິກ. ໂອ້ ນີ້ມີຜັກຕົບຜັກຫຍັງ ໂອ້ ຜັກບົ້ງເດ້ທຸກຄົນ ເຂົາເຈົ້າປູກຕິ. ອັນນີ້ໜ້າຈະເປັນໜອງຂອງເຂົາເຈົ້າປູກນີ້ ຊິຖ່າຍໃຫ້ເບິ່ງເດີ. ປູຢູ່ນ້ຳນີ້ ເຂົາເຈົ້າເອົາຢູ່ບໍ່ນີ້? ເອົາເຂົ້າມາປະມານນີ້ເລີຍ. ຕັດຜົມເນາະ ນີ້ເປັນທົ່ງ ອີກບໍ່ດົນນະນີ້ເຕັມໝົດເລີຍທົ່ງນານີ້ ຕຶກອາຄານນະທຸກຄົນ ແຖວນີ້. ໂອ້ ມີປາດິ ດິນ ປູກບອນ. ໂອ້ ນ້ຳໄຫຼຄັກ ບ້ານເຮືອນເຂົາເຈົ້າຢູ່ເຂດນີ້. ໂອ້ ມາຊອດເອົານີ້ເນາະ. ນ້ຳກໍຫຼາຍຢູ່ນະ. ໂອ້ ມາຊອດເອົາເຂດນີ້ ສີ່ແຍກຢູ່ນີ້. ທາງໜ້ານີ້ເປັນຫຍັງ ເປັນຕະຫຼາດບໍ່? ເຮືອນເຂົາເຈົ້າເນາະ. ຕົວນີ້ໜ້າຈະຕັນແລ້ວບໍ່? ຕັນແລ້ວເດ້ຕົວນີ້. ບ່ອນສີ່ແຍກເມື່ອກີ້ພຸ້ນເນາະ ເຮົາຈຶ່ງລ້ຽວໄປທາງນັ້ນພຸ້ນ. ນີ້ແຜ່ໄວຢູ່ເດ້ ຕາແບນີ້. ແມ່ໜຶ່ງນີ້ມັນເກີດສີ່ຫ້າໂຕ ສອງສາມໂຕ. ບໍ່ຕັນຕິທາງນີ້ ໜ້າຈະບໍ່ຕັນດອກ. ໂອ້ ຕົ້ມໝາເຮົາຕົວເວີຍ. ໂອ້ ໄປໄດ້ຢູ່ບັດນີ້. ໄປທາງນັ້ນ. ບໍ່ເຄີຍເຂົ້າມາເລີຍ. ເອົາ ມັນອອກທາງນັ້ນ ພຸ້ນນັ້ນ ພຸ້ນນັ້ນ ເບື້ອງນັ້ນເລີຍບໍ່ໄດ້ຊັ້ນ ລົດຄັນນັ້ນບໍ່ເຫັນອອກໄປ. ໂອ້ຍ ຊິຕັນ ລົດເຂົາເຈົ້າກັບອອກມາທາງນີ້. ອີ່ຫຍັງເຂົ້າຕາແມງໄມ້. ໄມ້ເຂົ້າຕາ. ແມງຮີນທຸກຄົນ. ໂອ້ ເປັນບໍລິສັດເຂົາເຈົ້າຢູ່ໃນ. ໂອ້ ມັນຕັນຕິບໍ່ອັນນີ້? ກໍຮອຍລົດເຂົາເຈົ້າໄປຫຼາຍຢູ່ເດ້. ທົ່ງໄຮ່ທົ່ງນາແທ້ໆ. ເຫັນຮອຍລົດເຂົາເຈົ້າໄປຢູ່ ມັນໜ້າຈະບໍ່ຕັນ. ໂອ້ ແຖວນີ້ມັນເປັນໜອງຢູ່ຫຼາຍເນາະ. ເຫັນຮອຍລົດຈັກທ່ຽວຫຼາຍຢູ່. ໂອ້ ແມງໄມ້ເຂົ້າຕາ. ແຖວນີ້ນີ້ ຖ້າຄົນມາຢູ່ຫຼາຍແລ້ວກໍຊິເປັນທາງດີແຫຼະ ນີ້ຍັງເປັນປ່າຢູ່. ໂອ້ ມີເຮືອນຢູ່ໃນພີ້ ເຮືອນງາມເນາະ ທາງຂວາມືເຮົາ. ຕົວໝານີ້ມາ ຕາຢ້ານ ຕາຢ້ານແທ້. ນີ້ທາງໜ້າກໍເຈີທາງດີແລ້ວເດ້ ເຈີທາງໃຫຍ່ແລ້ວ. ແຖວນີ້ມັນມີໄຟໝົດແລ້ວທຸກຄົນເດ້. ມີສາຍໄຟໃຫຍ່ຜ່ານເຂົ້າມາແລ້ວ. ໂອ້ ແສບຕາເວີຍ ໂຕນັ້ນບິນຕຶ້ມເຂົ້າຕາເຮົາເມື່ອກີ້. ມາສອດໃສ່ທາງຄອງລະບາຍນ້ຳເນາະ. ເອົາ ເມື່ອກີ້ກ້ອງໝົດແລ້ວ ບັດນີ້ເຮົາອອກຫັ້ນມາຜ່ານທາງພີ້ແລ້ວ ບັດນີ້ສອດອອກເຂດນີ້ເນາະ ເຂດຄອງນ້ຳນີ້. ທາງນີ້ກໍສອດອອກໜອງບຶກພຸ້ນເລີຍນີ້. ນີ້ເຂົາເຈົ້າເຮັດຄອງອັນນີ້ໃໝ່ນີ້ ກຳລັງຈະແປງທາງນ້ຳ. ຄອງນ້ຳຕົວນີ້ສອດມາແຕ່ທາງເບື້ອງອັນນ່າ ບ້ານດົງນາທອງພຸ້ນ ທາງໜ້າ. ເຮົາຂີ່ມາສອດເອົາມັນ ທາງຫຼັງມັນເປັນທາງມາແລ້ວ ນັ້ນເລີຍ. ຖ້າຄົນມາຢູ່ຫຼາຍແລ້ວ ເຂດນີ້ແຖວປ່ານີ້ກໍທາງດີໝົດແລ້ວແຖວນີ້ ເພາະວ່າມັນມີສາຍຟືນສາຍໄຟສາຍຫຍັງໝົດແລ້ວແຖວນີ້. ນີ້ເພິ່ນກໍມີໂຄງການແປງໄປຮອດພຸ້ນນີ້ ກຳລັງແປງຄອງນ້ຳຢູ່ນີ້ ໄປຊອດອອກເຂດໜອງບຶກພຸ້ນນະທຸກຄົນ ເຂດນັ້ນພຸ້ນລະ. ອັນນີ້ກໍດົງນາທອງ ເຂດດົງນາທອງແຫຼະ ເຂດນີ້ ທາງໜ້າເປັນຖະໜົນສີທອງ ເຂດຄິວລົດເມສາຍເໜືອຈະຢູ່ເຂດທາງນີ້. ໄປຕໍ່ທຸກຄົນ. ໂອ້ໂຫ ເມື່ອກີ້ໄຟໝົດ ໄຟກ້ອງໝົດ. ໂອ້ ນີ້ເພິ່ນເຮັດຄອງນ້ຳຍາວໄປຮອດພຸ້ນ. ແລ້ວຫຼາຍແລ້ວເດ້. ໃສ່ຄອງນ້ຳມາແບບນີ້. ເຮັດອັນນີ້ແລ້ວ ແລ້ວກໍປູຄອນກຣີດໄວ້ນີ້ ເປັນທາງດີເລີຍ. ທາງໂຕນີ້ດີນະ ສອງຂ້າງທາງນີ້ ລາຄາດິນນີ້ພຸ່ງຂຶ້ນມາຫຼາຍແນ່ນອນ. ໂອ້ ທະຫານຍາມທາງ ກິກິກິ ເບິ່ງ ກິກິກິ. ນີ້ເຂົາເຈົ້າເຮັດໄປນີ້ແລ້ວໝົດແລ້ວ ກຳລັງເຮັດໄປເລື້ອຍໆນີ້. ທາງຫຼັງເຮົາຈະມາແຕ່ທາງດົງນາທອງ ມາແຕ່ທາງເຂດຄິວລົດເມສາຍເໜືອ. ໂອ້ ນີ້ກຳລັງຊິເຮັດຄອນກຣີດ. ໂອ້ ເຂົາເຮັດແລ້ວຫຼາຍແລ້ວເນາະ. ໂອ້ ທາງຫຼັງເຮົາຍົນຂຶ້ນທຸກຄົນ. ດຽວໆ ເບິ່ງຍົນກ່ອນ ປິ່ນກ້ອງທັນຢູ່. ນີ້ຂຶ້ນໄປພຸ້ນແລ້ວ ຂຶ້ນມາແຕ່ສະໜາມບິນວັດໄຕແລ້ວ. ໂອ້ ໄປ ຍົນຂຶ້ນ ໄປຕໍ່. ໂອ້ ເບິ່ງທົ່ງນານີ້ທຸກຄົນ ຈອດນີ້ລົດນີ້ກໍ ມັນກໍຍັງໄປທາງໜ້າພຸ້ນຕໍ່. ທົ່ງນາ ທາງນີ້ຈະເປັນເຂດບ້ານຫຼັກຫີນ. ນີ້ເຂົາເຈົ້າເຮັດປັງເອົາໄວ້ບໍ່ ແບບເວລາຈົກເດ້ ຈົກຫຍັງ ແບບບາດເວລາອະນາໄມ. ທົ່ງນານີ້ອີກບໍ່ດົນນີ້ນະ ອີກບໍ່ດົນກໍຄົນມາຢູ່ຫຼາຍຂຶ້ນ ຫຼາຍຂຶ້ນແຫຼະ. ແຖວນີ້ກໍມີເຮືອນງາມຫຼາຍຢູ່ນີ້ ມີແຕ່ເຮືອນງາມໆເໝິດແຖວນີ້. ເຂດບ້ານຫຼັກຫີນ ເຂດນີ້ຕໍ່ໄປດົງນາທອງເນາະ ຫຍັງປະມານ ນີ້ເປັນທົ່ງນາເນາະ ສຸດຍອດເລີຍເນາະ. ໂອ້ ມີປາເດ້ ບ່ອນປິກໆໆ. ເຮືອນງາມ ເຂົາເຈົ້າກໍກຳລັງສ້າງທັງຫຼາຍ. ນີ້ນາ ເຂົາເຈົ້າໜ້າຈະຫວ່ານເອົາເດ້ ໜ້າຈະບໍ່ໄດ້ດຳ. ນາວຽງຈັນນີ້ສ່ວນຫຼາຍເຂົາເຈົ້າຫວ່ານເອົາທຸກຄົນ ເຂົາເຈົ້າຈະບໍ່ໄດ້ດຳເນາະ. ນີ້ແຫຼະທຸກຄົນ ມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ດຽວເຮົາກໍຊິມາອັບເດດເລື້ອຍໆເນາະ. ອັນຕອນນັ້ນເຮົາມາອັບເດດທີ່ໂຕນີ້ນີ້ ຫາກໍເຮັດຮອດພຸ້ນ ຫາກໍຢູ່ຊົນໜ້ອຍດຽວພຸ້ນນະ ເບື້ອງຖະໜົນດົງນາທອງພຸ້ນ. ເຮົາບໍ່ໄດ້ມາດົນເຕີບແລ້ວ ເພິ່ນເຮັດມາຮອດພີ້ແລ້ວ. ໄປ ໄປຕໍ່ ໄປຕໍ່. ເນາະ ພາເບິ່ງພາຊົມໄປ ມາອັບເດດກໍໃຫ້ເບິ່ງເລື້ອຍໆ. ໜ້າຈະເປັນຄອນກຣີດເດີທຸກຄົນນີ້ ເພິ່ນໜ້າຈະເຮັດເທື່ອລະຟາກເນາະ. ຢູ່ບ່ອນນັ້ນກໍມີຮ້ານຄ້າຮ້ານຫຍັງ ຮ້ານຂາຍຂອງຢູ່ຂອງກິນ. ໂອ້ ໄປໄດ້ຢູ່ອັນນີ້. ເຈົ້າເຮັດເນາະ ເຮັດຮອດທາງໜ້າເຮົາ. ງໜ້າເຮົາໄປນີ້ ເຈີຖະໜົນໂຕນະ ຖະໜົນພົງຊັບນະທຸກຄົນ. ຖະໜົນພົງຊັບມັນກໍຈະມີອັນນະ ນັ້ນຫຼາຍຢູ່ແລ້ວ ມີຮ້ານ ກິດຈະການຂອງຄົນຈີນຫຼາຍຢູ່ແລ້ວ ເຂົາເຈົ້າມາລົງທຶນເຮັດຢູ່ແຖວນັ້ນ. ນີ້ຄືບັນຍາກາດທີ່ພາມາເບິ່ງພາຊົມທຸກຄົນເອີຍ. ນີ້ເພິ່ນເຮັດມາ ນີ້ໜ້າຈະເຮັດຄອນກຣີດຢູ່ເບື້ອງນັ້ນ. ແຕ່ໂຕນີ້ເປັນຄອນກຣີດໄປແລ້ວ ໂຕນີ້ເປັນຄອນກຣີດໄປສອດໃສ່ອັນເຂດບ້ານຫຼັກຫີນພຸ້ນລະ. ກຳລັງພັດທະນາເນາະ ກຳລັງພັດທະນາ ກຳລັງສ້າງ ກຳລັງສາ. ລຸ້ນເຮົາສ່ຳນີ້ ລຸ້ນລູກລຸ້ນຫຼານລຸ້ນເຫຼນເຮົາມາກໍພັດທະນາໄປເລື້ອຍໆ. ໂອ້ ນີ້ລົດມາຈອດຫຼາຍແທ້ນີ້ ເຂົາເຈົ້າມີງານຢູ່ນີ້. ງານມີດອງມີຫຍັງ. ລົດເຂົາເຈົ້າເຂົ້າບ້ານບໍ່ໄດ້ແລ້ວ ເຂົາເຈົ້າມາຈອດໄວ້ທາງນີ້ເນາະ. ເບື້ອງນັ້ນເຂົາເຈົ້າແປງທາງເດ້. ມາທາງນີ້ໜ້າຈະໄດ້ລະ. ກຳລັງແປງມາຮອດນີ້ທຸກຄົນນີ້ ແມ່ນບ່ອນທາງໜ້າເຮົານີ້ ຫາກະແປງຮອດນີ້ເນາະ ມັນກໍຍາວໄປ ຫາກະແປງຮອດຢູ່ນີ້. ຝັງທໍ່ຝັງຫຍັງ ຈົກແລ້ວກໍວາງຄອງນ້ຳ. ມັນກໍຈະເຮັດຕໍ່ນີ້ຍາວໄປພຸ້ນລະ ສອດໃສ່ພຸ້ນ ສອດໃສ່ທາງໃຫຍ່ທາງນີ້. ບັນຍາກາດ ໂອ້ ເຂົາເຈົ້າຂາຍອາຫານທະເລນີ້ກໍມີຫຼາຍແນວເດ້. ຄົນກໍຫຼາຍທຸກຄົນຢູ່ເຂດນີ້ ຄົນ ຮ້ານເຫຼົ້າຮ້ານເບຍກໍມີ ແຕ່ກ່ອນມີປ້ຳນ້ຳມັນເດ້ ແຕ່ເຂົາເຈົ້າກຳລັງປັບປຸງໃໝ່ ເພື່ອໄປລາວໃໝ່. ເບື້ອງໜ້າຈະໄປສອດໃສ່ທາງອັນນັ້ນນະທຸກຄົນ ຖະໜົນຂຸມຊັບຫັ້ນລະ. ນີ້ທາງໜ້ານີ້ມີຊ່າງເຄື່ອງເຂົ້າມາແລ້ວ ເຫັນບໍ່ນີ້ ຊ່າງເຄື່ອງຈີນເດ້ນີ້ ເບິ່ງ ບ່ອນແຍກນີ້. ລາມໆເຂົ້າມາເລີຍ ທາງຫຼັງເຮົາໄປສອດໃສ່ຖະໜົນດົງນາທອງ ຖະໜົນສີທອງ ເຂດບ້ານດົງນາທອງພຸ້ນນະ. ຂີ່ລົດເມສາຍເໜືອທາງຫຼັງ ໜ້ານີ້ມາສອດໃສ່ເຂດໜອງບຶກ ຊຳເກດ ກຳລັງແປງທາງມາຢູ່ ອັນນີ້ຖ້າທາງດີປຶບແລ້ວແມ່ນ ໂອ້ ຄັກແຫຼະ. ໂຕນີ້ມັນມີຄອງນ້ຳຢູ່ທາງ ຄອງນ້ຳໂຕນີ້ມັນມາແຕ່ສີໄຄພຸ້ນເດ້ທຸກຄົນ ຄອງນ້ຳໂຕນີ້ຢູ່ຂ້າງມືເຮົາ ເບື້ອງຊ້າຍມືເຮົານີ້ນະ ຍາວມາແຕ່ສີໄຄພຸ້ນ ລົງໄປເຊື່ອມໃສ່ເຂດດົງປາແຫຼບ ສອດໄປພຸ້ນແຫຼະ ຄອງນ້ຳໂຕນີ້. ຖ້າມັນເຮັດທາງສອງຂ້າງນີ້ເປັນທາງດີ ແລ່ນມາແຕ່ທາງດົງປາແຫຼບພຸ້ນແຮງຄັກອີກ ມາແຕ່ທາງສີໄຄພຸ້ນນະ ແປງທາງແບບນີ້ມາເລີຍນະ ເຊື່ອມມາເລີຍແຕ່ພຸ້ນນະ ແຮງຊິຄັກເລີຍ ເປັນທາງດີແລ່ນຍາວມາແຕ່ພຸ້ນເລີຍ. ນີ້ມາສອດໃສ່ເຂດຖະໜົນຂຸມຊັບແລ້ວບັດນີ້. ເຮົາຈະມາຈອດອະທິບາຍໃຫ້ເພິ່ນໄດ້ເບິ່ງນີ້ ທາງໜ້າຈະໄປສອດໃສ່ພຸ້ນ ດົງນາໂຊກ ທາງໜ້າ. ເຮົານີ້ຈະໄປສອດໃສ່ເຂດບ້ານຊຳເກດ ເຮົານີ້ ທາງຫຼັງເຮົາຈະໄປສອດໃສ່ຖະໜົນເລກ 43 ເໜືອພຸ້ນ ເຂດບ້ານໄຊມົງຄຸນພຸ້ນ. ວ່າເຂດນີ້ຄົນເລີ່ມມາຢູ່ຫຼາຍ ເປັນທຸລະກິດຄົນຈີນໝົດ ຖະໜົນຂຸມຊັບນີ້. ນີ້ແຫຼະທຸກຄົນ ບັນຍາກາດທີ່ມາພາເບິ່ງພາຊົມນະ. ບີບແຕຣໃສ່ດຽວ ກິກໆກັກໆ ເບື້ອງນັ້ນກະສູນການຄ້າຈີນເນາະ ສູນການຄ້າອີຫຼຽງ. ນີ້ແຫຼະບັນຍາກາດທີ່ພາເບິ່ງໃນມື້ນີ້ທຸກຄົນເອີຍ. ເຂົາເຈົ້າກໍມາຢູ່ໃໝ່ນີ້ ເບື້ອງຂວາມືເຮົາ ເບື້ອງຊ້າຍມືຄືກັນ. ວຽງຈັນໃນຍາມແລງ. ໂອ້ ລົດແຕ່ສິນຄ້າມາແຕ່ຈີນເລີຍມື້ນີ້. ຄຸນນະພາບມັນກໍດີເດ້ທຸກຄົນ ຢ່າວ່າບໍ່ດີເດ້ ໄປຕາມເງິນເດ້. ໂຕແພງກໍມີ ໂຕຖືກກໍມີ ໂຕປານກາງກໍມີ ໃຫ້ຄົນເລືອກຊື້ເລືອກອັນນັ້ນໄດ້ສະບາຍເດ້. ສາມາດເລືອກຈັບຕ້ອງເຖິງໄດ້ຫັ້ນ. ເຈົ້າມັກລາຄາແບບໃດ ຄຸນນະພາບສ່ຳໃດກໍສ່ຳນັ້ນ. ມັກໂຕລາຄານະຖືກ ຄຸນນະພາບກໍຕາມເງິນຫັ້ນແຫຼະ. ມັກໂຕລາຄາແພງຊີ້ກໍ ຄຸນນະພາບມັນກໍດີຕາມເງິນຫັ້ນ. ໄປເປັນປະມານນັ້ນ. ໜ້າເຮົານີ້ ໂຕນີ້ນີ້ເປັນວົງວຽນອັນນັ້ນນີ້ນະ ວົງວຽນໜອງບຶກ ເຂົາເຈົ້າເອີ້ນ. ລົດລັດຊື່ດີເດ້ນີ້ກໍໄດ້ນະ. ສ່ວນຫຼາຍມາແຕ່ທາງຕານວິໄຊພຸ້ນ ມາຕຳຂຶ້ນຫັ້ນ ລຸກທາງນັ້ນມາຕຳຫຼາຍ ແລ່ນຊື່ຂຶ້ນວົງວຽນນີ້. ນີ້ເປັນສີ່ແຍກເດ້ ລ້ຽວຊ້າຍກໍໄປທາງອັນນ່າ ດົງນາທອງ ລ້ຽວຂວາກໍໄປຕານວິໄຊ ໄປຊື່ກໍດົງໂດກ ດົງນາໂຊກ ຂໍໂທດຫຼາຍໆ. ຄັນຊິສອດດົງໂດກກໍຕ້ອງລ້ຽວໄປທາງອັນນັ້ນເຮົາພຸ້ນ ເບື້ອງຊ້າຍມື. ນີ້ທາງໜ້າຄະລືຫາດທຸກຄົນ. ໄຕ້ໄຟງາມເລີຍ. ຄ່າໄຟນີ້ບໍ່ແມ່ນນ້ອຍໆເດ້ ຄະລືຫາດນີ້ກໍໄດ້. ອັນນີ້ເຂົາເຈົ້າກໍເລີ່ມມາແປງແລ້ວເດ້ ນີ້ຢູ່ເບື້ອງຂວາມືນີ້ ກາງຜ້າດຳນີ້ ເລີ່ມມາຢູ່ມານັ້ນເລີຍ. ໂອ້ ເບື້ອງນັ້ນທຸກຄົນເອີຍ ສອນເນາະ ກຳແພງເຮືອນເພິ່ນ ໄຕ້ໄຟງາມເລີຍ. ບັນຍາກາດທຸກຄົນ ກີ້ເຮົາອອກມາພຸ້ນ ທາງນັ້ນພຸ້ນ ທາງຫຼັກຫີນທາງໃນພຸ້ນ. ຍາມແລງຢູ່ເຂດນີ້ປະມານນີ້. ໂອ້ ກຳແພງປະຕູໂຂງເຂົາເຈົ້ານະທຸກຄົນເອີຍ ສຸດຍອດເລີຍ ສະອອນ. ຊິລ້ຽວກັບນີ້ແລ້ວເດ້. ທາງໜ້າເຮົາກໍເຂົາເຈົ້າເອົາແມ່ນຫຍັງ ຂີ້ຫຍ້າຖິ້ມ ເຂົາກໍຈັບໄດ້ເປັນຄົນອັນນ່າ ເປັນຄົນປາກິສຖານບໍ ຫຼາຍຄົນກໍໜ້າຈະເຫັນເນາະ ເພາະເຂົາເຈົ້າລົງເພຈຢູ່ແຕ່ກ່ອນ. ເບື້ອງຂວາມືເຮົານີ້ ຈິໂທ້ ສຸດຍອດເລີຍ ອະລັງການເລີຍ. ເບິ່ງກຳແພງເຮືອນເພິ່ນນີ້ກໍພໍແລ້ວນະ ໃຊ້ໄຟທຸກດອກອີກ. ຄ່າໄຟເດືອນໜຶ່ງບໍ່ແມ່ນນ້ອຍໆເດ້ນີ້. ມະຫາເສດຖີແລ້ວ ວ່າໄປລະ. ຢາກເປັນລູກຫຼານຄົນລວຍແບບນີ້ເດ້ເນາະ. ເຂົາເຈົ້າຊິຊ່ວຍເຮົາຢູ່ບໍ່? ຢ້ານແຕ່ແບບນັ້ນ ຢ້ານແຕ່ເຂົາເຈົ້ານະ ແບບເຮົານີ້ຫາດ້ວຍຕົນເອງເດ້ທຸກຄົນເດ້ ແບບໃຫ້ຄົນອື່ນຊ່ວຍນີ້ຍາກ. ເພິ່ນຊ່ວຍເຮົາ ເຮົາກໍເປັນໜີ້ບຸນຄຸນເພິ່ນຫຼາຍ. ເພິ່ນຊ່ວຍເລັກຊ່ວຍນ້ອຍນີ້ ພໍບອກໂດເດໄດ້ໜ້ອຍໜຶ່ງ ແລ້ວກໍເຮົາກໍເດີນເອງເນາະ ເສັ້ນທາງຊີວິດຂອງເຮົາເດ້. ອາໄສແຕ່ຄົນເຂົາເຈົ້າຊ່ວຍນີ້ບໍ່ລວຍເດ້. ບາງຄົນນີ້ນອນຖ້າແຕ່ບຸນວາສະໜາຊິມາ ບໍ່ໄດ້ເນາະທຸກຄົນເນາະ. ເຮົາເຮັດບໍ່ຫາ ມັນຊິມາວ່າເງິນຄຳນຳແກ້ວ ຕ້ອງເສາະຕ້ອງຫາ ມັນຈຶ່ງມາແຫຼະ. ເງິນຄຳບໍ່ແມ່ນຂອງໃຜ ບໍ່ມີໃຜເປັນເຈົ້າຂອງທຸກຄົນເນາະ. ໃຜມີຄວາມສາມາດຫາໄດ້ແລ້ວ ໄດ້ຄອບຄອງໄວ້ຫຼາຍ. ເປັນສິ່ງທີ່ທຸກຄົນດີ້ນລົນຫາ ເງິນຄຳນຳແກ້ວນີ້ ຊັບສິນ. ວ່າເງິນບໍ່ສຳຄັນ ແຕ່ທຸກຢ່າງຂັບເຄື່ອນດ້ວຍເງິນ. ອັນນີ້ກໍເປັນແບບນັ້ນແຫຼະທຸກຄົນ. ເງິນຄຳບໍ່ສຳຄັນ ເພາະວ່າທຸກຢ່າງຂັບເຄື່ອນດ້ວຍເງິນທັງນັ້ນເລີຍ. ບໍ່ມີເງິນກໍໄປບໍ່ໄດ້ຄືເກົ່າ. ນີ້ຄືບັນຍາກາດທຸກຄົນນະ. ຖ່າຍໃຫ້ບັນດາທ່ານໄດ້ເຫັນໄດ້ຊົມນຳ. ເຂດອັນນ່າ ໜອງບຶກ ມາດົງນາໂຊກຂ້າງໜ້າເຮົານີ້. ຍາມກາງຄືນປະມານນີ້ແຫຼະ. ທຸລະກິດຄົນຈີນລ້ວນໆດອກເຂດນີ້ເນາະ. ຍາມກາງຄືນຫົວແລງຈະເປັນແບບປະມານນີ້ທຸກຄົນ. ໂອ້ ເຈົ້າລົດເຂົ້າມາຂາຍຫຼາຍ ລົດສະແຕັກນ້ຳມັນກໍມີ ລົດນ້ຳຫົນທາງ. ມື້ໜ້າຊິພາເລາະເຂົ້າບ່ອນນີ້ ເບື້ອງຊ້າຍມືເຮົານີ້ ເບື້ອງຂວານີ້ ເຂົາເຈົ້າກຳລັງເຮັດຄອນກຣີດຢູ່ນີ້ກໍໄດ້. ບ່ອນເຮົາເວົ້າທາງປີກເບື້ອງຂວາມືເຮົາເມື່ອກີ້ ມັນໄປຊອດອອກເຂດບ້ານອັນນ່າ ປາກທາງພຸ້ນທຸກຄົນ. ບັນຍາກາດ ຊ້າຍມືເຮົາຈະມີປ້ຳນ້ຳມັນ PTT ທີ່ເຂົາເຈົ້າມາເປີດໃໝ່ຢູ່ນີ້. ຄົບວົງຈອນຄືຫຼັກສູດຂອງ PTT ຫັ້ນແຫຼະ ບໍລິການຢູ່ທາງໃນນະ ມີທັງ Amazon ມີເຊເວັ່ນ ມີຫຍັງເດ້ຢູ່ນີ້ນະ ມີເຊເວັ່ນຢູ່ນີ້ນະ. ນີ້ເບື້ອງອັນນັ້ນເຮົານະ ເບື້ອງຊ້າຍມືເຮົານະ ເບື້ອງຊ້າຍຂອງຈໍນີ້ນະ ມີເຊເວັ່ນ ມີນັ້ນນຳ. ໂອ້ໂຍ ມີຫຍັງ ແດງຄືດຽວ. ໂອ້ ລົດປ້າຍສີຟ້າຂ້າງໃນ ຖີບສະດຽວຢູ່. ບີບທີດຽວເກີກໆກາກໆເນາະ. ເຂດນີ້ນີ້ປິດເປັນສ່ວນຫຼາຍ ແລ້ວຮ້ານຄ້າຫຍັງກໍໄດ້. ໂອ້ ຍອມພວກກັນຂີ່ລົດສຽງດັງເລີຍ. ຈັກມັນເທ່ບ່ອນໃດເນາະ. ໂອ້ ຟ້າຝົນນີ້ຊິບໍ່ຕົກບໍ່ທຸກຄົນເອີຍ. ນີ້ເບື້ອງນັ້ນເຂົາເຈົ້າເຮັດໄຕ້ໄຟໄວ້ເປັນແຖວ. ອໍ ງາມບໍ່ທຸກຄົນ ກາງຄືນເປັນແບບນັ້ນແຫຼະ ໄຕ້ໄຟເຕັມເຮືອນເລີຍ. ໄຟ LED ນີ້ເສຍເງິນເດ້ທຸກຄົນ ບໍ່ແມ່ນໄຕ້ລ້າເດ້. ເສຍຄ່າທຳນອກທຳນຽມໄຕ້ຫຍັງຂ້າງໃນເດ້. ບັນຍາກາດຍາມແລງ. ຕຶກຂ້າງໜ້ານີ້ກໍແລ້ວຫຼາຍ. ສຸດໃສ່ນີ້ທຸກຄົນເອີຍ ໄຟແດງດົງນາໂຊກ ອັນນີ້ເຂົາເຈົ້າຍັງບໍ່ເປີດ ໄຟແດງນີ້ບໍ່ໄດ້ເປີດ. ລ້ຽວນັ້ນກໍລ້ຽວຊ້າຍ ເຮົາກໍໄປຊອດໃສ່ໜອງພີງພຸ້ນແຫຼະ ດົງນາທອງ ບໍ່ແມ່ນດົງນາທອງ ໜອງບົວທອງ ຊື່ຄືດຽວ. ໂອ້ ທາງໜ້າເຮົາຝົນຄືຊິຕົກນີ້. ຮ້ານອາຫານຫຼາຍເຂດນີ້ກໍໄດ້ ກິນດື່ມ. ດົງນາໂຊກ ທ່ຽວໄປວຽນມາ ຈົນຮອດບ່ອນທາງເຮົາຊິກັບອອກເມືອແລ້ວ. ຊື້ເຂົ້າໃຫ້ພວກນັ້ນໄປກິນ. ມື້ນີ້ເຂົາເຈົ້າຂາຍຊື້ປີ້ ໂອ້ ຊື້ເຂົ້າ. ໂອ້ ເອົາເຂົ້າເລີຍຮະ. ອັນນີ້ຖົງເທົ່າໃດ? 10 ພັນ. ເອົາ ດຽວ ນີ້ເດ້ 5 ພັນ. ໝູ. ໝູ. ເອົາເຂົ້າ ມີງົວ ງົວໜຶ່ງ ໝູໜຶ່ງ. ເອົາເຂົ້າອັນ 5 ພັນ. ຍີ່ປຸ່ນ ແຈ່ວແມງດາຫວາ? ເທົ່າໃດ? ໂອ້ ແມງດາແຫ້ງ. ໄປຕໍ່ທຸກຄົນ ໄດ້ອັນນີ້ໄປກິນ. ໂອ້ 400 ເນາະ ລົດ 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 ລົດ. ໂອ້ ໝາກໄມ້. ຟ້າຝົນຍັງຍິບໆ ແລ້ວທຸກຄົນເອີຍ. ອໍ ຊິເບິ່ງເຮືອນຫຼັງນີ້ ເຈົ້າໄປໃສ ຄະລືຫາດ ງາມຂະໜາດເລີຍ. ເອົາ ປະມານນີ້ທຸກຄົນເດີ ຂອບໃຈທີ່ຮັບຊົມເນາະ ພົບກັນໃໝ່ ສະບາຍດີ.